ເອົາ ສະບາຍດີເນາະ FC ຂາດຫາຍໄປເຫິງແລ້ວເນາະ ບໍ່ໄດ້ລົງເຫິງແລ້ວ FC ມາອັບເດດສວນໝາກຖົ່ວເນາະ ຊ່ວງນີ້ກໍຄາວຽກຫຼາຍ FC ບໍ່ໄດ້ລົງເນາະ. ຕອນນີ້ໝາກຖົ່ວເຮົາອາຍຸກຳລັງໄດ້ປະມານເກືອບ 3 ອາທິດແລ້ວເນາະ ແຕ່ວ່າຊ່ວງໜຶ່ງເຮົາລົງອັນນີ້ກາງຕາໜ່າງນີ້ເນາະ ເຮົາກໍບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງ. ຕອນນີ້ເຮົາໃສ່ຕາຂ່າຍ ຕາຂ່າຍເອັນເນາະ FC ເຮົາຊື້ກໍ່ໜຶ່ງ 70,000 ກີບເນາະ ກໍ່ໜຶ່ງ 70,000 ກີບ ກໍຊິມີປະມານ 100 ແມັດເນາະ. ຕອນນີ້ສວນໝາກຖົ່ວອາຍຸຊິປະມານ 3 ອາທິດເນາະ FC ເນາະ 3 ອາທິດ ປະມານໄດ້ 21 ວັນ 21 22 ວັນນີ້ແຫຼະ. ບໍ່ຢາກງາມປານໃດ ນ້ຳມັນຢາກເອືອດເນາະ ຝົນລິນຫຼາຍ ແຕ່ວ່າເຮົາເຮັດຄູເນາະ ຍອດກຳລັງອັນນີ້ ກຳລັງແຕກງາມເນາະ ເດ້ ຍອດກຳລັງແຕກງາມ ເປັນພະຍາດກໍມີ ເປັນສີເຫຼືອງໆ ພຸ້ນເນາະ ເບື້ອງນັ້ນກໍມີ ເບື້ອງນັ້ນໝາກແຕງ